ດຽວອ້າຍຖາມແດ່ ນ້ອງນະມີແຕ່ໄປຊ່ອຍງານເຂົາ ງານນ້ອງນີ້ມື້ໃດ? ເອົາອີ່ຫຼີນີ້ ປີໜ້າ. ປີໜ້າບໍ່? ຄັນຜົວຢູ່ເຮືອນເຂົາກໍວ່າບໍ່ໂສດ ມີລູກແລ້ວອະ. ໂອ້ ຮ້ອນຄັກແທ້ ເບິ່ງ ໂຕ ຄວັນຕວດໆເລີຍ. ໂອ້ ນີ້ແຫຼະເນາະພີ່ນ້ອງ ຜູ້ຍິງຢູ່ໃນເຂດຊົນນະບົດ ເຮັດວຽກຕັ້ງແຕ່ຍັງນ້ອຍເນາະ ອາຍຸ 14-15 ປີນີ້ຄືເຮັດວຽກໜັກເລີຍເດ້ເນາະ ບໍ່ວ່າຈະຕຳເຂົ້າຕັກນ້ຳຈັ່ງຊີ້ແຫຼະເນາະ. ຊິໄປເຮັດຄລິບຢູ່ບ້ານນ້ອງໄດ້ບໍ່? ໄດ້ ໄດ້ເນາະ. ໂອເຄ ດຽວໄປເຮັດຄລິບເຕັມໆ. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆທ່ານທຸກໆຄົນເດີ. ມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າເດີພີ່ນ້ອງ. ມື້ນີ້ບ່າວໄທບ້ານນອກກະຊິພາທຸກຄົນເນາະ ໄປເບິ່ງເຂົາເຈົ້າກະກຽມຈັດງານດອງໃນມື້ອື່ນເນາະ ແຕ່ວ່າມື້ນີ້ເພິ່ນກະກຽມຈະຕຳໝາກເຜັດບໍ່ ແລ້ວກະໜຶ້ງເຂົ້າໜຶ້ງນ້ຳ ຕັກນ້ຳພີ່ນ້ອງ. ມື້ອື່ນນະຊິມີງານດອງງານລຳວົງຢູ່ໃນບ້ານບ່າວໄທບ້ານນອກເນາະ ເພາະວ່າງານດອງລອບທີ່ແລ້ວເນາະພີ່ນ້ອງ ທີ່ເຂົາເຈົ້າໄປສົ່ງນາງເນາະ ບ່າວໄທບ້ານນອກໄດ້ຖ່າຍເນາະ ນັ້ນກໍຄືງານດອງສາວຕາເນາະ ກໍຄືເຂົາຈະໄປສົ່ງເຈົ້າສາວກ່ອນເນາະ ຮີດຊົນເຜົ່າເມືອງກອງເນາະພີ່ນ້ອງ. ໄປສົ່ງເຈົ້າສາວແລ້ວ ບາດນີ້ທາງເຈົ້າບ່າວເພິ່ນຍັງບໍ່ທັນໄດ້ແຕ່ງຮີດແຕ່ງຄອງພີ່ນ້ອງ ແລະກະມື້ອື່ນທາງເຂີຍເນາະ ເພິ່ນກະຊິໄດ້ມາແຕ່ງຮີດແຕ່ງຄອງຢູ່ບ້ານບ່າວໄທບ້ານນອກ ແລະເພິ່ນກະຊິຈັດລຳວົງຈັດງານດອງເລີຍມື້ອື່ນເນາະພີ່ນ້ອງ ມີເຄື່ອງສຽງມາພ້ອມມື້ອື່ນນະພີ່ນ້ອງ. ແລະມື້ນີ້ໄທບ້ານນອກຊິພາພີ່ນ້ອງທຸກຄົນໄປເບິ່ງເຂົາເຈົ້າກະກຽມງານມື້ນີ້ນະ ມີຫຍັງແດ່ພີ່ນ້ອງ ດຽວເຮົາກະໄປເບິ່ງນຳກັນເນາະ. ເປັນງານດອງຊົນເຜົ່າບຣູຊົນນະບົດລາວຄືເກົ່າລະພີ່ນ້ອງ. ນີ້ຄືບັນຍາກາດຍາມແລງຢູ່ໝູ່ບ້ານບ່າວໄທບ້ານນອກເອງພີ່ນ້ອງ ມີ 30 ຫຼັງຄາເຮືອນເນາະ ຢູ່ໃນນີ້ພີ່ນ້ອງ. ແຕ່ກະໂອເຄ ຢູ່ຕິດຫົນທາງ ມີໄຟຟ້າໃຊ້ຢູ່ພີ່ນ້ອງ ແຕ່ເຮືອນຊານບາງເຮືອນກະຍັງເປັນດັ້ງເດີມ ຍັງເປັນເຮືອນໄມ້ໄຜ່ໄມ້ຟາງທຳມະດານີ້ແຫຼະພີ່ນ້ອງ. ດຽວມື້ນີ້ເຮົາຊິພາທຸກຄົນໄປເບິ່ງນຳກັນວ່າເຂົາເຈົ້າກະກຽມງານມື້ນີ້ມີຫຍັງແດ່ ແລ້ວກະມີຜູ້ແຊຜູ້ສາວນຳເດີ ມາຊ່ອຍງານກະກຽມຈັດງານດອງມື້ນີ້ເນາະ. ມື້ອື່ນກໍຊິໄດ້ລຳວົງນຳກັນແຫຼະພີ່ນ້ອງເນາະ ຜູ້ແຊຜູ້ສາວກໍມາຫຼາຍແຫຼະ ທາງເມືອງນອງເນາະ ກໍຊິໄດ້ມາທາງໝູ່ບ້ານບ່າວໄທບ້ານນອກແຫຼະມື້ອື່ນນີ້ເນາະ. ກໍຄືພີ່ນ້ອງ ຖ້າເປັນຊົນເຜົ່າຕຣີເນາະ ເຂົາເຈົ້າຈະຈັດງານດອງໃນມື້ດຽວ ຈັດງານດອງແລ້ວເຂົາເຈົ້າກໍໄປສົ່ງນາງກັນແລ້ວເລີຍເນາະ. ແຕ່ອັນນີ້ເປັນຊົນເຜົ່າບຣູເມືອງກອງເນາະພີ່ນ້ອງເນາະ ເພິ່ນບອກຕາມຮີດຄອງເພິ່ນວ່າໃຫ້ໄປສົ່ງນາງກ່ອນ ແລ້ວກະຈັດງານດອງຕາມຫຼັງເພິ່ນວ່າພີ່ນ້ອງ ແລະມື້ອື່ນເພິ່ນກໍຊິໄດ້ມາເນາະ. ມາພີ່ນ້ອງ ດຽວໄປເບິ່ງນຳກັນ ເຂົາເຈົ້າຈັດງານມື້ນີ້ມີຫຍັງແດ່ເນາະ. ເບິ່ງພີ່ນ້ອງ ເຂົາເຈົ້າກຳລັງໜຶ້ງເຂົ້າໄດ໋ຫັ້ນ ປະ ຊິໄປເບິ່ງນຳກັນ. ໂອ້ ນີ້ເບິ່ງ ເພິ່ນກຳລັງໜຶ້ງເຂົ້າເນາະ. ນີ້ແມ່ບ້ານແມ່ເຮືອນພາກັນໜຶ້ງເຂົ້າໜຶ້ງນ້ຳໄວ້ ແລ້ວເພິ່ນກະຊິລີດໄວ້ໃນຖັງແກັສເນາະ ແລ້ວກະມື້ອື່ນຈັ່ງບໍ່ໄດ້ໜຶ້ງອີກເນາະ. ດຽວຂໍຖາມແດ່ເຈ້ ພີ່ນ້ອງ ເພິ່ນລີດໄວ້ໃນນີ້ ຄືມື້ອື່ນເຊົ້າກໍຍັງອຸ່ນຄືເກົ່າບໍ່ນີ້? ແມ່ນບໍ່ເຈ້? ແມ່ນ. ໂອ້ ມື້ອື່ນເຊົ້າຍັງອຸ່ນຄືເກົ່າເນາະ. ອັນນີ້ຄືວິທີຂອງເພິ່ນ ໜຶ້ງໄປຈັກຫວດຈັກຖັງແລ້ວ? ໝໍ້ໜຶ່ງ ຖັງໜຶ່ງ ຖັງໜຶ່ງແລ້ວ. ໂອ້ ອັນນີ້ເປັນຖັງທີສອງເນາະ ເພິ່ນຊິໜຶ້ງອີກນີ້ ໜຶ້ງຕໍ່ອີກເນາະ. ໂອ້ ເຈົ້າຂອງເຮືອນໃຫ້ໜຶ້ງໄວ້ ມີຈັກໝໍ້ຈັກຖັງມື້ນີ້? ສີ່ຖັງ. ສີ່ຖັງບໍ່? ເອີ ໂດຍ. ໂອ້ ສີ່ຖັງສີ່ໝໍ້ເນາະ. ນີ້ໆ ເພິ່ນຈະລີດໄວ້ ອັນນີ້ຄືສຸກຮຽບຮ້ອຍແລ້ວ ເບິ່ງ ເບິ່ງ ອັນນີ້ຜູ້ສາວເດ້ພີ່ນ້ອງ. ສະບາຍດີສາວພອຍ. ໂອ້ ຄືປິ່ນຫຼັງໃສ່ກັນອີກສາວພອຍເນາະ. ໂອ້ ອັນນີ້ສາວງາມປະຈຳໝູ່ບ້ານເນາະ. ອັນນີ້ຄືຫວດເພິ່ນເນາະ ວິທີເພິ່ນໜຶ້ງພີ່ນ້ອງ ໜຶ້ງເຂົ້າຫຼາຍໆເນາະ ເພິ່ນຈະເຮັດຈັ່ງຊີ້ເນາະ. ອັນນີ້ຄືຝາພັດລົມເດ້ນີ້ ທີ່ເພິ່ນມາເຮັດເປັນຫວດເນາະ. ໂອ້ ເພິ່ນມີວິທີເສີຍ. ຊິແມ່ນອີ່ຫຍັງເນາະຢູ່ນີ້ ເປີດເບິ່ງກ່ອນ. ໂອ້ ອັນນີ້ກໍເຂົ້າຄືກັນ. ໂອ້ ສອງໝໍ້ແລ້ວເນາະ. ອັນນັ້ນເພິ່ນກຳລັງຊິລ້າງເຂົ້າສະອາດ ແລ້ວກະຊິໃສ່ໝໍ້ເລີຍ. ສະບາຍດີສາວປານ. ສະບາຍດີ. ໂອ້ ສາວປານກໍມາຊ່ອຍງານເຂົາເຈົ້າເນາະມື້ນີ້. ໂດຍ. ໂອ້ ງານຕົວເອງຍັງດົນບໍ່? ບໍ່ ບໍ່ມີ. ຄືວ່າຈັ່ງຊັ້ນວ່າບໍ່ມີ? ບໍ່ມີແຫຼະ. ຍັງບໍ່ມີບໍ່? ໂດຍ. ໂອ້ ອີກບໍ່ເຫິງ ອີກບໍ່ເຫິງຈັກໜ້ອຍມີ. ບໍ່ມີໃຜເອົາ. ບໍ່ມີໃຜເອົາບໍ່? ແມ່ນ. ໂອ້ຍເນາະ ພີ່ນ້ອງ ຄົນງາມປານນີ້ເພິ່ນວ່າບໍ່ມີໃຜເອົາ ກໍງຶດຄືກັນແລ້ວ. ຈັກໃຜບໍ່ເອົາໃຜແລ້ວບາດນີ້ເນາະ. ເຂົາບໍ່ເອົາຂ້ອຍ. ເຂົາບໍ່ເອົາເຈົ້າບໍ່? ໂດຍ. ໂອ້ ໃຜເອົາລູກເຈົ້າບາດນີ້? ເອື້ອຍເພິ່ນ. ໂອ້ ເພິ່ນມາຊ່ອຍງານເຂົາເຈົ້າເດ້ພີ່ນ້ອງ ສາວປານ. ໂຕ ສາວພອຍ ເຈົ້າຕັກຜູ້ດຽວບໍ່ນ້ຳນີ້? ຕັກຜູ້ດຽວບໍ່? ແມ່ນ. ປາໂຕ ເພິ່ນຕັກຜູ້ດຽວສອງຖັງເລີຍ ເກັ່ງອີ່ຫຼີເນາະ ສາວພອຍນີ້. ໂອ້ ສາວພອຍກໍຊິເອົາຜົວຄືກັນແຫຼະຈັກໜ້ອຍນີ້ ແມ່ນບໍ່ສາວພອຍ? ຫຼືວ່າອີກເຫິງບໍ່ ອີກດົນບໍ່? ເອົາ ເຮັດຈັ່ງໃດມື້ນີ້ ຢ່າໃຫ້ເຂົາເຮຍໄດ໋. ໄດ້ແລ້ວບໍ່ນ້ຳ ເບິ່ງ. ໂອ້ ຫຼາຍອີ່ຫຼີເນາະ ແມ່ຄົວເນາະ. ເຂົ້ານາຕິນີ້ແມ່ນບໍ່? ເຂົ້ານາບໍ່? ເຂົ້ານາຫຼືເຂົ້າໄຮ່ວະ? ເຂົ້ານາເນາະ. ບໍ່ມີນາແຖວນີ້ ແຕ່ມີເຂົ້ານາເຊີຍເນາະ. ເຂົາຊື້ເອົາພີ່ນ້ອງ ຢູ່ໃນນີ້ບໍ່ມີເຂົ້ານາດອກເນາະ. ດຽວອ້າຍຖາມແດ່ ນ້ອງນະມີແຕ່ໄປຊ່ອຍງານເຂົາ ງານນ້ອງເດມື້ໃດ? ເອົາອີ່ຫຼີນີ້. ປີໜ້າ. ປີໜ້າບໍ່? ໂອ້ຍ ປີໜ້າຜູ້ໃດເດ້ພີ່ນ້ອງເນາະ. ມາຊ່ອຍງານແຕ່ເຊົ້າພຸ້ນບໍ່? ບໍ່ ຫາກະຊ່ອຍດຽວນີ້ ຫາກະມາເມື່ອກີ້ນີ້ເນາະ. ໂອ້ ຢູ່ໃນນີ້ມີແຕ່ຜູ້ສາວເບິດເລີຍ ຄົນມາໜຶ້ງເຂົ້າໜຶ້ງນ້ຳນີ້ເນາະ. ບໍ່ມີເດ້ເມຍເຂົານີ້ ຜູ້ສາວຕອນຜົວເຂົາບໍ່ຢູ່ເນາະ. ຜູ້ສາວນີ້ ຜົວເຂົາບໍ່ຢູ່ທີ່ເຮືອນແລ້ວ ເຂົາເວົ້າໂສດໂລດໃດ໋. ຄັນຜົວຢູ່ເຮືອນເຂົາກໍວ່າບໍ່ໂສດ ມີລູກແລ້ວອະ. ໂອ້ ຮ້ອນຄັກແທ້ ເບິ່ງ ໂຕ ຄວັນຕວດໆເລີຍ. ເບິ່ງ ຄັນໄດເພິ່ນກໍເຮັດລຽບຮ້ອຍແລ້ວ. ໂອ້ ອີຫຍັງອີກດຳໆນີ້ເນາະ. ອັນນີ້ພີ່ນ້ອງ ເພິ່ນຊິຕຳໃສ່ເຂົ້າແດະເນາະ. ໂອ້ ສະບາຍດີແມ່ສາວຕາ. ສະບາຍດີ. ຄືງານດອງມີສອງເທື່ອນີ້? ສອງເທື່ອ ລູກສອງຄົນ. ລູກສອງຄົນສອງເທື່ອ. ບໍ່ ຄືມື້ນັ້ນຄືວ່າໄປສົ່ງນາງແລ້ວ ຍັງເຮັດດອງອີກມື້ນີ້ຊະ? ຍັງບໍ່ແລ້ວ. ຍັງບໍ່ແລ້ວຮີດຄອງບໍ? ໂດຍ. ໂອ້ ມື້ອື່ນທາງເຂີຍເພິ່ນກໍມາແຕ່ງຮີດຄອງເນາະ. ໂດຍ. ໂອ້ ພີ່ນ້ອງ ດຽວມື້ອື່ນໄປເບິ່ງນຳກັນເນາະ ວ່າຜູ້ແສຜູ້ສາວເມືອງນອງກໍມາບໍ່ເນາະ. ເບິ່ງ ເພິ່ນກຳລັງຊິ ຈັກອີ່ຫຍັງເນາະ ໄທບ້ານນອກກໍບໍ່ຈັກພາສາລາວເນາະນີ້ເນາະ. ໃຜຮູ້ກໍຄອມເມັນບອກກັນແດ່ເດີ ມັນແມ່ນອີ່ຫຍັງວະ ດຳໆນີ້ເພິ່ນຕຳໃສ່ເຂົ້າໄດ້ນະ. ເບິ່ງຄັນໄດເຮືອນຊານເພິ່ນເນາະ. ໂອ້ ເພິ່ນແປງໃໝ່ແລ້ວນີ້ເນາະ ເພາະວ່າແຂກມາຫຼາຍມື້ອື່ນເນາະ. ນີ້ ມາເບິ່ງທາງພີ້ພີ່ນ້ອງ ໂຕະເຕັນເນາະ ມາແລ້ວ ເພິ່ນກຳລັງຕັ້ງພໍດີເລີຍ. ໂອ້ ນີ້ເພິ່ນກຳລັງຕັ້ງພໍດີເລີຍ. ເບິ່ງ ມີຈັກເຕັນເຊົ່າມາມື້ນີ້ພໍ່ຕາ? ສາມເຕັນ. ສາມເຕັນເນາະ. ໂດຍ. ໂອ້ ສາມເຕັນກໍຖືວ່າຫຼາຍແລ້ວແຂກມື້ອື່ນພີ່ນ້ອງ ເພາະວ່າທາງເຂີຍ ທາງພໍ່ຍ່າເນາະກໍມາ. ມື້ອື່ນມີແບບ ກໍຄືບໍ່ໄດ້ເຮັດບັດເຊີນເນາະພໍ່ຕາເນາະ ເຮັດອັນບັດເຊີນປາກເປົ່າເອົາເນາະ ໄປບອກເອົາປາກເປົ່າເອົາ ເພິ່ນວ່າໄປບອກຢູ່ເຮືອນ ຄືມາບອກປາກເປົ່າເລີຍ. ຈັ່ງຊີ້ໄດ້ງານດອງຢູ່ໃນເຂດຊົນນະບົດເນາະ. ໂອ້ ຕັງກໍຫຼາຍພີ່ນ້ອງເນາະ ນີ້. ໂອ້ ລຽບຮ້ອຍແລ້ວ ນີ້ເນາະ ລຽບຮ້ອຍແລ້ວທາງນີ້ ນີ້. ເຄື່ອງສຽງໜ້າຈະເພິ່ນຊິເອົາໄວ້ໝ່ອງນີ້ແຫຼະເນາະ ມື້ອື່ນເຊົ້າ ເຄື່ອງສຽງມາເນາະ ມື້ອື່ນເຊົ້າເນາະພີ່ນ້ອງ ມື້ອື່ນປະມານ 6 ໂມງເນາະ ເຄື່ອງສຽງເພິ່ນກະແກ່ໃສ່ລົດມາພີ້ລະ. ພໍ່ຕາ ໝົດເທົ່າໃດເຊົ່າເຕັນນີ້? 2 ລ້ານປາຍ. ເຕັນລະເທົ່າໃດນີ້? ຊຸດລະເທົ່າໃດນີ້? ຊຸດລະ 400,000. ຊຸດລະ 400,000 ກີບ. ໂອ້ ສາມເຕັນໝົດ 2 ລ້ານເນາະ. ໂອ້ ພີ່ນ້ອງ ຊິ ຊິໄດ້ເປັນເງິນນ້ອງແຕ່ງນ້ອງຄືເກົ່າອີກແລ້ວບາດນີ້ ຄ່າດອງ 15 ລ້ານກີບ ບັດນີ້ ສາວເຕັ້ນກະເງິນຢູ່ໃນຄ່າດອງ 15 ລ້ານກີບ ພີ່ນ້ອງ ມັນຊິພໍບໍ່ບາດນີ້? ສຽບ ສຽບ ຈັ່ງໃດພໍ່ຕາ ຊື້ແລ້ວບໍ່ເຫຼົ້າເບຍກໍໄດ້? ຍັງ ຍັງບໍ່ໄດ້ຊື້. ໂດຍ. ໂອ້ຍ ມື້ອື່ນບໍ່ຊິຊື້? ມື້ອື່ນແຫຼະ. ມື້ອື່ນເນາະ. ໂອ້ຍ ໝົດແລ້ວບາດນີ້ ເງິນຄ່າດອງ 15 ລ້ານກີບ ຊື້ເຫຼົ້າຊື້ເບຍກໍຢູ່ຫັ້ນ ຊື້ໄກ່ຊື້ໝູກໍຢູ່ຫັ້ນ ພີ່ນ້ອງ ຄືເກົ່າພີ່ນ້ອງ ເງິນນ້ອງແຕ່ງນ້ອງອີກແລ້ວບາດນີ້ ພໍ່ຕາເອີຍ ຄືເກົ່າລະພີ່ນ້ອງເອີຍ. ເງິນຄ່າດອງ 15 ລ້ານກີບເນາະ ແຕ່ວ່າຊື້ເຫຼົ້າ ຊື້ເບຍ ຊື້ໝູ ຊື້ໄກ່ເນາະ ກະຢູ່ໃນເງິນ 15 ລ້ານເບິດເນາະ ແລ້ວກະບໍ່ວ່າຈະເຊົ່າເຄື່ອງສຽງ ແລ້ວກະເຊົ່າໂຕະເຊົ່າເຕັນເນາະ ຈັ່ງຊີ້ ກະທັງໝົດກະຢູ່ໃນເງິນ 15 ລ້ານນັ້ນລະເນາະ ກະເຈົ້າຂອງເຮືອນຄືທາງພໍ່ແມ່ກະໜ້າຊິບໍ່ໄດ້ແລ້ວເນາະ ເງິນຄ່າດອງໜ້າຊິໝົດ 15 ລ້ານກີບເນາະ ຖ້າເງິນໄທກະຊິຕົກຢູ່ປະມານ 28,000 29,000 ປະມານນັ້ນແຫຼະເນາະ. ເບິ່ງຊົງແລ້ວເງິນຄ່າດອງໜ້າຊິບໍ່ເຫຼືອພີ່ນ້ອງ ເບິດແທ້ໆເນາະ ກະເບິດຈັ່ງຊີ້ແຫຼະເນາະ ເບິດເຊົ່າເຄື່ອງກິນ ແລ້ວກະຊື້ເຄື່ອງກິນ ແລ້ວກະຊື້ເຫຼົ້າຊື້ເບຍນີ້ແຫຼະພີ່ນ້ອງ ເບິດໄປເນາະ. ມາເບິ່ງຜູ້ສາວນ້ອຍຫາບນ້ຳເກັ່ງໆເນາະພີ່ນ້ອງ ເພິ່ນມາຊ່ອຍງານອັນພີ່ນ້ອງເພິ່ນເນາະ ສາວຕາເນາະ. ອັນນີ້ຄືຜູ້ສາວນ້ອຍ ສາວສ່ຳນ້ອຍຄືນໃໝ່ເນາະ. ໂອ້ ໄປຕັກນ້ຳຢູ່ໃສນ້ອງຫຼ້າ? ຕັກນ້ຳຢູ່ໃສ? ຢູ່ໃນຫ້ວຍນີ້ບໍ່? ໂອ້ ເພິ່ນຫາບນ້ຳເກັ່ງໆເນາະ. ໃສໝູ່ເຈົ້າຜູ້ໜຶ່ງເດ? ອໍ ດຽວໄປທັກຖາມກ່ອນ ດຽວມື້ໜ້າມີໂອກາດຊິໄປເຮັດຄລິບນ້ອງເຕັມໆເນາະ. ດຽວນ້ອງເວົ້າລາວໄດ້ຢູ່ບໍ່? ບໍ່ ນ້ອງເວົ້າລາວໄດ້ຢູ່ບໍ່? ບໍ່ໄດ້ເນາະ ບໍ່ໄດ້ຮຽນໜັງສືບໍ່? ໂອ້ ບໍ່ເປັນ ເວົ້າລາວບໍ່ເປັນ ພີ່ນ້ອງເຫັນບໍ່? ຢູ່ໃນເຂດຊົນນະບົດນະ ຜູ້ສາວຈະເວົ້າລາວບໍ່ຄ່ອຍເປັນເນາະ ບາງຄົນ ສ່ວນຫຼາຍເນາະພີ່ນ້ອງ. ນ້ອງເປັນຄົນບ້ານໃດ? ບ້ານແກ້ງໄຄ. ຜູ້ສາວຫຼາຍບໍ່ບ້ານແກ້ງໄຄ? ຫຼາຍເນາະ. ໂອ້ ຜູ້ສາວຫຼາຍເດ້ບ້ານເພິ່ນ ເພິ່ນວ່າເນາະ. ໜັກບໍ່? ໂດຍ. ໜັກເດ້ ເບິ່ງ ໂອ້ ເພິ່ນຫາບນ້ຳມາແຕ່ຫ້ວຍພຸ້ນເດ້ພີ່ນ້ອງ. ເພິ່ນມາຊ່ອຍງານພີ່ນ້ອງ ງານພີ່ນ້ອງເນາະ ໄປຊ່ອຍງານພີ່ນ້ອງ. ນ້ອງຢູ່ບ້ານໃດເກາະ? ບ້ານແກ້ງໄຄ. ໂອ້ ຜູ້ສາວນ້ອຍບ້ານແກ້ງໄຄກະຜູ້ງາມເດ້ເນາະ. ມາແຕ່ເຊົ້ານີ້ບໍ່ໄປຊ່ອຍງານ? ອໍ ມາແຕ່ເຊົ້ານີ້. ເບິ່ງເພິ່ນປິດໜ້າປິດຕາ ເພິ່ນອາຍກ້ອງຈັກໜ່ອຍ. ຜູ້ສາວສ່ຳນ້ອຍເນາະ ຫາບນ້ຳເກັ່ງໆເນາະ. ຜູ້ສາວຫຼາຍບໍ່ບ້ານນ້ອງ? ຫຼາຍບໍ່? ອໍ ດຽວອ້າຍຊິໄປເຮັດຄລິບໄດ້ຢູ່ບໍ່? ໄດ້ເນາະ. ດຽວໄປເບິ່ງນ້ອງເພິ່ນຕັກນ້ຳຢູ່ໃສພີ່ນ້ອງ ດຽວໄປເບິ່ງນຳກັນເນາະ. ພຸ້ນ ໂອເຄເນາະ ໄປແລ້ວນະ. ນ້ຳທີ່ເຂົາເຈົ້າຈະເຮັດຢູ່ຄົວກິນມື້ອື່ນ. ດຽວຖາມ ນ້ອງຊື່ຫຍັງ? ຮະ? ຫາ ນ້ອງຫາ. ຜູ້ນີ້ເດ້? ສະ. ນ້ອງສະ. ໂອ້ ຄືບໍ່ເຫັນໜ້າ? ດຽວເປີດໝວກເບິ່ງດູ. ອ້າວ ບໍ່ເປີດໝວກ. ນີ້ ຜູ້ສາວບ້ານແກ້ງໄຄກັບຜູ້ງາມນີ້ພີ່ນ້ອງ. ມາເບິ່ງນ້ອງໆເພິ່ນຕັກນ້ຳເນາະ. ເພິ່ນວ່າຜູ້ສາວຫຼາຍ. ດຽວມື້ໜ້າ ດຽວໄທບ້ານນອກຊິໄປອັບເດດຄລິບບ້ານນ້ອງເພິ່ນເນາະ. ໄດ້ບໍ່ 10 ຄົນຜູ້ສາວ? ຫຼາຍ. ຫຼາຍບໍ່? ໂອ້ ຫຼາຍເນາະ ຜູ້ສາວບ້ານເພິ່ນ. ຈັກປີລະສອງຄົນນີ້? ຜູ້ນີ້ຈັກປີເຈົ້າ ນ້ອງຫາຈັກປີ? 14. ອ້າວ ຜູ້ນີ້ 51 ແລ້ວ. ໂອ້ຍ ແມ່ນບໍ່? ໂອ້ 51 ຂ້ອຍເຂົ້າໃຈແລ້ວ 51 15 ປີ ແມ່ນບໍ່? ແມ່ນ. ໂອ້ຍ ນ້ອງມີມຸກຫຼາຍເດ້ພີ່ນ້ອງ. ແບກໄຫວບໍ່ ຄຸໃຫຍ່ກໍໄດ້? ແບກໄຫວບໍ່? ໂດຍ. ໂອ້. ເອົາ ຊິແທງຕາກັນແລ້ວ. ໂອ້ ນີ້ແຫຼະເນາະພີ່ນ້ອງ ຜູ້ຍິງຢູ່ໃນເຂດຊົນນະບົດເຮັດວຽກຕັ້ງແຕ່ຍັງນ້ອຍເນາະ. ອາຍຸ 14 15 ປີນີ້ຄືເຮັດວຽກໜັກເລີຍເດ້ເນາະ ບໍ່ວ່າຈະຕຳເຂົ້າຕັກນ້ຳຈັ່ງຊີ້ແຫຼະເນາະ. ໄປໆ ນ້ອງຫາ ດຽວມື້ໜ້າອ້າຍຊິໄປເຮັດຄລິບຢູ່ບ້ານນ້ອງໄດ້ບໍ່? ໄດ້ ໄດ້ເນາະ. ໂອເຄ ດຽວໄປເຮັດຄລິບເຕັມໆຢູ່ບ້ານນ້ອງມື້ໜ້າເນາະ. ມື້ນີ້ກະຊິຖ່າຍເປັນຊັອດເປັນຊັອດໃຫ້ພີ່ນ້ອງເບິ່ງກ່ອນເນາະ. ຜູ້ສາວພາກັນມານັ່ງຫຼິ້ນເນາະ. ນີ້ພີ່ນ້ອງ ໄກ່ມີ 12 ໂຕເນາະ ທີ່ເພິ່ນເວົ້າໃນມື້ງານແຕ່ງມື້ນັ້ນເນາະ ໃນມື້ງານທີ່ເຂົາເຈົ້າໄປຂໍມື້ນັ້ນ ແລ້ວເພິ່ນກໍເອົາມາແລ້ວ ແລ້ວກໍໝູມີສາມໂຕ ເປັນໝູກະທໍເນາະ ອັນນີ້ເພິ່ນຊື້ມາ. ນີ້ ມື້ນີ້ເພິ່ນກະຊິໄດ້ຄົວເນາະ. ພີ່ນ້ອງໄທບ້ານນອກ ດຽວກະຊິຄົວຊ່ອຍເພິ່ນນີ້ກ່ອນ. ມາເບິ່ງເດັກນ້ອຍກຳລັງຄົວໄກ່ເນາະ. ນີ້ ຄົວໄວ້ແຕ່ຫົວແລງ ແລະມື້ອື່ນກະແລ້ວເລີຍພີ່ນ້ອງ ມີແຕ່ຖ້າທາງເຂີຍມາເນາະ. ບັກຫຳນ້ອຍ ໂອ້ ນີ້ ໂອ້ ໄກ່ເຈົ້າຄືໃຫຍ່ແທ້ບັກຫຳນ້ອຍ ບໍ່ ໃຫຍ່ແທ້ໄກ່ເຈົ້າເນາະ. ໄກ່ຜູ້ຫຼືໄກ່ແມ່ນີ້? ບໍ່ ໄກ່ແມ່ ໄກ່ແມ່ບໍ່? ໂອ້ ມີໄຂ່ຫຼືບໍ່ຢູ່ໃນ ຫຼືຍັງ? ບໍ່ໄດ້ມີ ຍັງບໍ່ມີເນາະ. ທາງນີ້ຄືດາວເຕັ້ນເນາະ ເພິ່ນກະປະຊຸມກັນ ມື້ອື່ນເພິ່ນຊິອອກລຳວົງເນາະພີ່ນ້ອງ. ໂອ້ ນີ້ໆ ເບິ່ງ ດາວເຕັ້ນເດ້ນີ້ ມື້ອື່ນເຂົາຊິປະຊຸມ ຊິອອກລຳວົງ. ເພິ່ນກຳລັງຄົວໝູເນາະ. ໂອ້ ນ້ຳພົດຄັກອີ່ຫຼີ. ເບິ່ງ ມື້ນີ້ອາດຊິເບິ່ງທາງເອື້ອຍເພິ່ນໜຶ້ງເຂົ້າຂີ້ລາຍເດີ ບັດເບິ່ງມື້ອື່ນເຊົ້າເດີ ແກ້ມແດງເປິນເວິນເລີຍພີ່ນ້ອງ ຊິໄດ້ຍາວລຳວົງແຫຼະ. ມາແລ້ວພີ່ນ້ອງ ຜູ້ເຖົ້າຜູ້ແກ່ກະເລີ່ມມາເນາະ ປະມານຄ່ຳໆ ຈັກໜ່ອຍກະຊິໄດ້ກິນເຫຼົ້າເມົາຢາຢູ່ນີ້ແຫຼະ. ນີ້ໆ ສາຍຍິນເຫຼົ້າເນາະ ລຸງແຈ້ງໄປເອົາເຫຼົ້າເລີຍນີ້. ຍັງສຽບໄຟຢູ່ ບໍ່ເຫັນຮຸ່ງເນາະ. ດຽວມື້ອື່ນບ່າວໄທບ້ານນອກກະຊິໄດ້ຖ່າຍຄລິບເຂົາເຈົ້າລຳວົງ ຫຼືວ່າງານດອງມື້ອື່ນໃຫ້ພີ່ນ້ອງເບິ່ງນຳກັນເນາະ. ສຳລັບມື້ນີ້ກະຂໍລາໄປກ່ອນພີ່ນ້ອງ ດຽວມື້ອື່ນໄດ້ພໍ້ກັນພີ່ນ້ອງເນາະ.